ທຳມະຈາລີ ສຸຂັງ ເສຕິ ທຳມະຈາລີນັ້ນ ຜູ້ຊົງທຳບໍ່ຂາດ ເສຕິ ເພິ່ນນັກຢູ່ແຫ່ງຫ້ອງສະຖານກວ້າງແຫ່ງໃດ ສຸຂັງ ເພິ່ນນັກມີສຸກລົ້ນແສນສະຫວາຍທຸກເຊົ້າຄ່ຳ ຍ້ອນມີທຳອົງສຳມາພຸດທະເຈົ້າເອົາເຂົ້າໃສ່ໃຈ. ນະໂອກາດບັດນີ້ ຂໍເຊີນວາງພາລະໄວ້ ພາລະໃຫຍ່ອັນໜັກອົກ ເອົາສະຫວັນເຂົ້າໃນອົກ ເອົານະລົກອອກໃນໃຈ ອອກໄປໃຫ້ໝົດກ້ຽງ. ເຊີນຟັງສຽງນັກເທດແຫຼ້ສາມອາຈານ ຜູ້ຄົ້ນສາ ນຳອະທຳພະສຳມາມາປະກາດໃຫ້ໂລກຮູ້ ທຳນອງແຫຼ້ຕໍ່ນິທານ. ພໍ່ກະວີໂລກສະຖານ ກະວີເອກບົດປະພັນ ເຈົ້າຫົວລ້ານທັງສາມອົງ ຜູ້ເທດກ່ອນໃນວັນນີ້. ສຳນັກງານໝໍລຳດີຄາລາວາວ ພະຍາຍ່ອຍບໍ່ຝອຍລົ້ນ ຢ້ານຄົນເບື່ອ ພິກກິນພິກເກືອ ກິນເກືອລະເຫັນກັນ ໃນມື້ນີ້ບໍ່ຄຸຍໝູ່ອວດສະຫາວ. ຄັນສົນໃຈໃຫ້ລີບຟ້າວນິມົນເທດໃນງານບຸນເດີໂຍມເດີ. ເຈົ້າພະຄຸນທັງສາມອົງຍັງຢູ່ຍົງຄົງໄວ້ ຄາລາວາວນ້ອຍສຽງທອງຍັງຖືໄວ້ ບໍ່ລາໄດ້ໄດ້ໂລຍງ່າຍ ຕາບໄຫຼຊີບບໍ່ສະຫຼາຍ ທຳພະອົງຍັງຢູ່ຢັ້ງສະເໝີໝັ້ນທ່ຽງຕົງແທ້ແລ້ວ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ບັດນີ້ ນະໂມຈົບສາມບາດ ອະພິວັນທະນະວາດ ກາບພະວາດພຸດທະເຈົ້ານັ້ນ ອົງເງົາຜູ້ປ່ຽນຄຸນ ຄາລະວະນ້ອມທຳມະພາກເນາະຄຳສອນ ອີກພະສົງຜູ້ຊົງສິນນັ້ນ ພາກພຽນຕົງແນວ ລາຕະນັງຄືໄຕແກ້ວ ສາມປະການນັ້ນຄວນຄ່າ 10 ນິ້ວຂອງຜູ້ຂ້າປະນົມນ້ອມນັ້ນແນບເນົາ ໃນມື້ນີ້ຂ້າພະເຈົ້າຊິໄລ່ເລົ່າຕາມຄຳກອນ ຕາມຄຳສອນພະສັດທາສາດສະລາອົງລ້ຳ ໄດ້ແກ່ທຳທີ່ຮຽນແລ້ວມາເປັນແນວເຜີຍແຜ່ ໃຫ້ແກ່ຍາດພີ່ນ້ອງຜູ້ຂ້າຂອງເຈົ້າວງກຳ. ທຳພະອົງນັ້ນເລິກລ້ຳຍາກຊິກ່າວພັນລະນາ ຜູ້ປັນຍາມະຫາສານຈັ່ງວິຈານນໍຈິງແຈ້ງ ເພິ່ນສະແດງສອນໄວ້ສາດສະໃນໃຫ້ກະຈ່າງ ຜູ້ປັນຍາເວົ້າວາງເຊັ່ນຈັ່ງຂ້າພະເຈົ້າຊິບົກຜ່ອງນໍປ່ອງແປ້ວ ໃນມື້ນີ້ຈັ່ງໄດ້ຄາລະວະແກ້ວນັ້ນອົງເອກພະຈອມໄຕ ຂໍອະໄພອະໂຫສີບາບຢ່າມີຫຼອກມາກວມ ຊື່ວ່າຄວາມມອງມົວນັ້ນໃນໃຈໃຫ້ສິ້ນສວງ ສິ່ງທັງປວງນັ້ນຈົ່ງແຈ້ງ ສະແດງໄດ້ລັງປະສົງ ແສງພະທຳໃຫ້ຮອງມົງນັ້ນກາງໝູ່ມະຫາຊົນ ໃຫ້ເຫັນຜົນພໍໃຈ ຈົ່ງລະມືນໍລືລຳ ໃຫ້ເຫັນທຳພະອົງເຈົ້າ ປະຄອງຕົນຕາມເຫດ ເຫດມະຫັນແຫ່ງຮ້ອນໃຫ້ຫາຍສ່ຽງແລ້ວຊື່ນໃສ. ຄຳຜູ້ຂ້າໄດ້ຄິດໄວ້ຫວັງປະກາດໃຫ້ສົມໝາຍຄະຕິຫຼາຍຄຳກ່ອນ ໃຫ້ມອນໃນກະໃຈກວ້າງ ສິ່ງທັງປວງຢ່າຄາຂ້ອງ ສະໝອງໄວ້ນັ້ນໄດ້ເລື່ອນ ເໝືອນດັ່ງພອນຕັ້ງແຕ່ຟ້າສະຫວັນໃຫ້. ຊົງຖວາຍນັ້ນນອກໜ້າ ສັດທາໂຍ ເນາະ. ເອົາແລ້ວນາ ບັດນີ້ເສັດຈາກຄາລະວະໄຫວ້ນັ້ນ ຄູນແຫ່ງພະຈອມໄຕ ຂໍອະໄພອະໂຫສິເທດສະໜາດອກວັນນີ້ ສຽງວອນເອກະຕາມຖ້ອນໃຫ້ຟັງກ່ອນ ຄະຕິພາກຫາກຊິເຫັນບ່ອນໃດ ຄະຕິຂໍ້ທີ່ຊິເອົາ ໃນມື້ນີ້ເຈົ້າຫົວລ້ານຄາລາວາວນ້ອຍ ນີ້ລະເປັນຜູ້ເວົ້າ ເຈົ້າເປັນຜູ້ຟັງຕາມ ບ່ອນໃດງາມບ່ອນໃດນີ້ ໃຫ້ແນບເນົາກະໃຈນ້ອມ ສິ່ງໃດປອມເປິເປື້ອນ ໃຫ້ວາງໜີນັ້ນຖິ້ມປ່ອຍ ສິ່ງເລັກໆນ້ອຍໆນັ້ນປົນເປື້ອນໃຫ້ປ່ອຍໄປ. ແລ້ວເຈົ້າຫົວລ້ານທັງສາມອົງໃນມື້ນີ້ ພະອາຈານກໍວິເສດ ພະອາຈານຄຳສຸກ ພະອາຈານຄາລາວາວ ປຽບເໝືອນຄົນຂຶ້ນຕົ້ນໄມ້ ຂະເຍົາໝາກລົງຫຼິ້ນຫຼອກພໍ່ເອີຍລະແມ່ເອີຍ. ຜູ້ເກັບກິນກະຄືໂຍມທ່ານຜູ້ຟັງຫຼອກທັງຄາຍ ຜົນທັງຫຼາຍໃນວັນນີ້ມີຜົນດີ ແລະ ຜົນເນົ່າ ຜູ້ສະຫຼາດໃຫ້ເກັບເອົາແຕ່ຜົນດີເທົ່ານັ້ນ ອັນແມ່ງແປວໃຫ້ລະເສຍ ອັນພວກເຈົ້າພີ່ນ້ອງຊິໄດ້ບໍລິໂພກເນື້ອອັນມ່ວນໝາກບໍລິສຸດ ຈັ່ງວ່າເຮົາຊາວພຸດນັ້ນເຫດຜົນໃຫ້ພຽງພ້ອມ. ແລ້ວຝູງຄົນໂຍມທີ່ມາລ້ອມມາຟັງກ່ອນ ອັນບັນບ່ອນເລືອກຄຳສອນພຸດທະເຈົ້າທີ່ຂ້າເວົ້າ ແລະ ຝາກຟັງ ແລ້ວເອົາຈິດເຈດຕັ້ງ ຢ່າປະໝາດຫຼືຢາມ ຜູ້ທຳຕາມຊິເຫັນຜົນປະໂຫຍດມີຫຼີລົ້ນ ມີຫຼືຈົນສຸກທຸກນັ້ນມານຳກັນ ໃຜກະຊາບ ຄັນມີລາບຍ່ອມເສື່ອມລາບ ຄັນມີຍົດເສື່ອມຍົດໄດ້ ຄືທຳຂໍ້ເທດສະໜາ ຜູ້ເພິ່ນມີລົ້ນຟ້າ ບໍ່ອຶດຢາກສິນຊັບຫຼອກພໍ່ເອີຍລະແມ່ເອີຍ ບັດເຖິງຄາວມໍລະມັບກະປ່ອຍປະລະອ້າງ ມີຊັບສິນສົມສ້າງບໍລິວານແຫນແຫ່ ຕາຍແລ້ວເຂົານໍປ່ອຍແທ້ ໃຫ້ໄຟໄໝ້ ຢູ່ບ່ອນດຽວນັ້ນດອກນາ ສັດທາໂຍ